ເລີຍ ລອງເບິ່ງຢູ່. ນີ້ແມ່ນໄດ້ໄໝ? ເທົ່າໃດຫະ? ຫຼັກການຂາຍໜໍ່ໄມ້ຊາວບ້ານເພິ່ນແບບວ່າຍັງແບບດັ້ງເດີມຢູ່ພີ່ນ້ອງເອີຍເນາະ. 4 ໂລ 4 ໂລ. ໂອ້ ສີ່ ໂອ້ຍ ຢູ່ນຳກັນຕັກ. ໂອ້ ຫຼາຍເດີໂຕນີ້. ໄປຢູ່ໄດ ມັນໜຶ່ງໄດ້ໃຫ້ພີ່ອັນນີ້ ໃສ ເທົ່າໃດລາວບອກແລ້ວແຫຼະເນາະ ຈັກເລກຫຍັງ? ຢູ່ ໂອເຄ ເອົາຢູ່ກາງເອົາ. ໄມ້ໂຕນີ້ແຫຼະມັນຢາກເບົາເນາະ ໃຫຍ່ແຕ່ເບົາພີ່ນ້ອງ ໂຕນີ້ ແຕ່ວ່າຫຍາບຢູ່ ບາດມັນແຫ້ງນີ້ ເປັນຂັ້ນຕອນສຳຄັນໂຕນີ້ ບາກເສົາ ເປັນເສົາຕໍ່ເດີພີ່ນ້ອງເນາະ ເສົາ. ນີ້ເນາະ ໃສ່ໜໍ່ໄມ້ ເພິ່ນມາຊື້ໜໍ່ໄມ້ບໍ່? ໂອ້ ເບິ່ງຢູ່ ເບິ່ງຢູ່ຫັ້ນ ໄດ້ຢູ່ບໍ່ 10,000 ກີບຂອງເຈົ້າເນາະ? ຂອງແມ່ນ້ອງອັນນ້ຳເຜິ້ງເດ້ ນີ້ບໍ່? ພີ່ນ້ອງເອີຍ ເນາະ ອ່ະ ພີ່ນ້ອງເອີຍ ມາລຸ້ນເບິ່ງ. ນ້ອງດອກແກ້ວ ຈັກພັນຂອງເຈົ້າ? 35 ໂອ້ ໄດ້ 30 ພຸ້ນ. ນ້ອງອັນນ້ຳເຜິ້ງ ເອີຍ ບໍ່ໃຊ່ ນ້ອງນ້ຳອ້ອຍ ໄດ້ເທົ່າໃດຂອງເຈົ້າ? ຍັງບໍ່? ເປັນກະສອບໜຶ່ງພີ່ນ້ອງ ນ້ອງເພິ່ນເນາະ. ໄປໃສຄືບໍ່ເຫັນເທົ່າໃດມື້ແຫຼະ? ຢູ່ເຮືອນບໍ່? ໄປລ້ຽງງົວ. 75 ເນາະ. ໂອ້ ໄດ້ 75,000 ຜູ້ນີ້ ຫຼາຍແທ້ເນາະ. ໂອ້ ເກັ່ງເດີ ນ້ອງນ້ຳອ້ອຍເພິ່ນນີ້ພີ່ນ້ອງເອີຍເນາະ. ໄດ້ຈັກໂລຂອງເຈົ້າ? ໄດ້ 6 ໂລ. ຫົກຫ້າ 30 ໄດ້ 30,000 ພີ່ນ້ອງ. ນ້ອງໆເພິ່ນເກັ່ງອີ່ຫຼີ. ມານ້ອງ ມາ ຂອງເຈົ້ານະ. ເອົາອີ່ຫຼ້າເດ້ ຍັງບໍ່ທັນຂາຍ ຍັງບໍ່ທັນຕິດຢູ່. ລອງເບິ່ງ ລອງເບິ່ງ ຕິດເລີຍ ຕິດເລີຍ ລອງເບິ່ງຢູ່. ອ່ະ ນີ້ແມ່ນໄດ້ໄໝ? ເທົ່າໃດຫະ? ຫຼັກການຂາຍໜໍ່ໄມ້ຊາວບ້ານເພິ່ນແບບວ່າຍັງແບບດັ້ງເດີມຢູ່ພີ່ນ້ອງເອີຍເນາະ. 4 ໂລ 4 ໂລ. ໂອ້ ສີ່ຫ້າ 20,000 ໄດ້ 20,000 ໂລລະ 5,000 ບໍ່ ບ່າວ? ໂດຍ ໂດຍ. ໂອ້ ເປັນຫຍັງເນາະ. ໄດ້ຢູ່ເດ້ ພໍໄດ້ຊື້ປາແດກແປ້ງນົວເນາະ. ພໍໄດ້ກິນຢູ່. ຂອງອີນາງນ້ອຍເພິ່ນເທົ່າໃດຂອງເຈົ້າ? 3 ໂລ ໄດ້ 3 ໂລ 15,000. 3 ໂລເດ້ ໄດ້ 3 ໂລເດີ. ຜູ້ນີ້ 20 ຜູ້ນີ້ 15 ເນາະ. ໂອ້ຍ ຢູ່ນຳກັນຕັກ. ໂອ້ ຫຼາຍເດີໂຕນີ້. ໄປຢູ່ໄດ ມັນໜຶ່ງໄດ້ໃຫ້ພີ່ອັນນີ້ ໃສ ເທົ່າໃດລາວບອກແລ້ວແຫຼະເນາະ ຈັກເລກຫຍັງ? ຢູ່ ໂອເຄ ກໍບໍ່ຮອດ 8 ໂລ 8 ໂລ. ໂອ້ ແປດຫ້າ 40,000 ໂຕນີ້ພີ່ນ້ອງເອີຍເນາະ. ເນາະ ພໍໄດ້ຊື້ຢາກຊື້ກິນພວກນ້ອງເພິ່ນກໍໄດ້ເນາະ. ຂອງອັນນີ້ຂອງແມ່ນ້ອງອັນນ້ຳເຜິ້ງບໍ່? ໄດ້ ດ້ 40 ພັນເນາະ. ໂອ້ ຫາເງິນເກັ່ງເດ້ນີ້ ໄປແຕ່ລະມື້ນີ້ພີ່ນ້ອງເອີຍເນາະ. ໜໍ່ໄມ້ມັນບໍ່ຄ່ອຍຫຼາຍປານນີ້ເນາະ ຄົນຫາຫຼາຍເນາະ. ມາ ມາ ມາຖອກໂຮມໃຫ້ເພິ່ນມາ. ຮັບຊື້ແລ້ວໄປຂາຍຢູ່ໃສບ່າວ? ໄປສົ່ງຫວຽດພຸ້ນບໍ່? ເນາະ ອັນນີ້ຄືວຽກປະຈຳຂອງພວກເພິ່ນພີ່ນ້ອງເອີຍ. ຍາມນີ້ພໍໄດ້ແກ້ ພໍໄດ້ຊື້ຢາກຊື້ກິນກະເພາະ ຍ້ອນໜໍ່ໄມ້ເນາະ ຊື້ເຂົ້າຊື້ປາ ພີ່ນ້ອງເອີຍ. ໜໍ່ໄມ້ເປັນລາຄາຢູ່ກວ່າເຂົ້າອີກພີ່ນ້ອງເອີຍ. ເຂົ້າຍັງບໍ່ໄດ້ລາຄານີ້ຊ່ຳເດ້ເນາະ. ເອົ້າ ມັນຄືມີນ້ຳນະ? ນ້ຳມາແຕ່ໃສ? ໂອ້ ນ້ຳມັນຄ້າງຢູ່ຫັ້ນ. ນີ້ ໄດ້ບໍ່ 15 ໂອເຄເນາະ ຫາຫຼາຍໄດ້ຫຼາຍພີ່ນ້ອງ. ທ່ອນລະ 30 ທ່ອນເທົ່າໃດ? ທ່ອນ 30. ເບິ່ງ ມີບໍ່ເນາະ ເງິນຂ້ອຍ. ໂອ້ ໂອ້ຍ ບໍ່ຮອດເດີເງິນ. ເອົາມາເປັນຫຍັງ ແຕ່ມື້ ເອົາທ່ອນໃຫ້ເພິ່ນໂລດ. ເຈົ້າເອົາເບິດເລີຍ 50 ນະ. ເອົາ ແມ່ນບໍ່? ແມ່ນບໍ່ບ່າວ? ຖືກເນາະ ຖືກເນາະ. ເກັບໄວ້ເນາະ ເກັບໄວ້ເລີຍ. ພີ່ນ້ອງເອີຍ ໂອ້ເນາະ ບໍ່ໄດ້ຫາໜໍ່ໄມ້ໄປຊື້ໄປຂາຍກ່ອນພີ່ນ້ອງເອີຍ ຄືວ່າໄດ້ເງິນເຕີມນ້ຳມັນ ຄົນໄປຈັກເນາະ. ແຍະເລີຍ ເບິດລະ. ໂອ້ ແລ້ວກັນໄດ້ຊ່ຳນີ້ ມື້ນີ້ໄດ້ 20 ພັນເຈົ້າເນາະ. ໂດຍ ໄດ້ເງິນກ່ອນເນາະ. ບໍ່ທອນຈັກຢ່າງ ເອົາໄວ້ໂລດ ໄວ້ຊື້ກິນໂລດເດີ. ເອົາໄວ້ຊື້ກິນໂລດພີ່ນ້ອງເອີຍເນາະ. ເອົາໄວ້ອັນ ເກັບໄວ້ຊື້ເຂົ້າຊື້ນ້ຳໃຫ້ແຂກຄົນເພິ່ນມາຍໍເຮືອນ ມື້ຮືເດີ. ມື້ອື່ນນີ້ບໍ່ແມ່ນ ວັນພຸດເນາະ. ສະຫຼຸບແລ້ວເອົາວັນພຸດ ເພາະວ່າຫຼັງຈາກຍໍເຮືອນແລ້ວ ອ້າຍຊິເມືອເນາະ ກະເມືອຈັກສອງສາມມື້ຂຶ້ນມາໃໝ່ເນາະ. ໂອເຄ ໄປພຸ້ນລະບັດນີ້. ອ່ະເນາະ ທາງນີ້ຕັດພາບມາພີ້ບາດນີ້ພີ່ນ້ອງ ປາດ ອັນ ເຂົ້າອີກໂລດກໍໄດ້ເດີພໍ່ຊ່າງເດີເນາະ. ຈັບເຂົ້າໂລດ ດຶງເຂົ້າໂລດ ອັນວ່າຕານາງນະ ດັນເຂົ້າໂລດ ມັນ ແລ້ວເຂົາກໍຈັ່ງໃຫ້ເຂົາ ໃຫ້ເພິ່ນຮື້ເຂົ້າໄປອີກໜ້ອຍໜຶ່ງເນາະ. ອໍ ຕ້ອງໃຊ້ພື້ນທີ່ສົມຄວນຢູ່ເນາະ. ກວ້າງເຕີບເດ້ພີ່ນ້ອງເອີຍ. ພີ້ຮອດອັນບັນໄດເຮືອນນ້ອງທິງເລີຍເນາະ ທາງນີ້. ໄມ້ໂຕນີ້ 15 16 ໂຕ ພີ່ນ້ອງ ວ່າຈັນສັ່ງມາ ເພື່ອບັນດົງບັນໄດເນາະ. ເປັນຄາງຄູ່ ຄືຄູ່ເດີພີ່ນ້ອງເດີເນາະ. ຖ້າປົກກະຕິເອົາຄາງດຽວ ຄູ່ດຽວກໍໄດ້ເນາະ ແຕ່ວ່າເຮົາຢາກໃຫ້ເຮືອນມັນແໜ້ນໜານະ ກໍໄດ້ເອົາເປັນຄາງຄູ່ ຄືຄູ່ເນາະ ມັນຈັ່ງແໜ້ນວ່າຊັ້ນຊະ. ເຮືອນຕະໂລະນັ້ນເອົາຄາງດຽວເນາະ. ຄາງດຽວກໍໄດ້ຄືກັນພີ່ນ້ອງເອີຍ ແຕ່ວ່າເຮືອນຂະໜາດໃຫຍ່ນີ້ຕ້ອງເອົາເປັນສອງ ແລະມັນຈັ່ງແໜ້ນເນາະ. ນະ ຕອນນີ້ທາງທີມຊ່າງເພິ່ນກຳລັງປະກອບເນາະ ໂຄງຮ່າງຂອງບ້ານເດີພີ່ນ້ອງເດີເນາະ. ສູງກັບຫ້ອງຕົວນັ້ນເດ້. ໂອ້ ຫ້ອງຜູ້ເພິ່ນຫ້ອງ ຜູ້ມັນເຕືອນທາງ ອັນນັ້ນທາງນັ້ນເຕືອນ. ເສົາໂຕທີ່ວ່າມັນ ອັນ ມັນມີລຳໜຶ່ງດອກພໍ່ຊ່າງເອີຍ ທີ່ວ່າມັນ ອັນວ່າມັນຢາກເປັນໄມ້ເນື້ອອ່ອນແດ່ນະ ເອົາຢູ່ທາງກາງເດີ ໂຕຂາວໆນະ ຢູ່ທາງຂອບ ຢ້ານອັນມັນດອກ ພີ່ນ້ອງເອີຍ. ໄມ້ມັນຢາກເນື້ອອ່ອນກວ່າໝູ່ໂຕນັ້ນ ແຕ່ກະໄດ້ຄືກັນເບິດນັ້ນແຫຼະພີ່ນ້ອງເອີຍ ແຕ່ວ່າເພື່ອຄວາມທົນທານເນາະ. ເກັບໄວ້ເສົາກາງເອົາ ມັນຈັ່ງບໍ່ດອກໄວເນາະ. ໂອ້ ສະຫຼຸບແລ້ວກະງາມເດີເສົາບ້ານນີ້ພີ່ນ້ອງເອີຍເນາະ ບໍ່ມີອັນນ່າເສົາໃດທີ່ບິດບ້ຽວເນາະ ຊື່ໂອເວີໄຊພີ່ນ້ອງເອີຍເນາະ. ມັນມີ 18 ໜ້າ 18 ພ້ອມ ໜ້າ 16 ພີ່ນ້ອງເອີຍເນາະ. ເພິ່ນອັນນ່າເລື່ອຍບໍ່ສ່ຳກັນເນາະ. ເປັນແບບບ້ານເຮືອນຊານສ່ຳກັນກັບນ້ອງປັອບເນາະ ພີ່ນ້ອງເນາະ ແຕ່ວ່າຊິເຮັດງ່າຍກວ່າເຮືອນນ້ອງປັອບໜ້ອຍໜຶ່ງ ເພາະວ່າບໍ່ມີປະຕູໃຫຍ່ພີ່ນ້ອງເອີຍ. ເຮັດເປັນຫ້ອງນອນນີ້ເປັນຊົງຕົວແອວ ມີຫຼາຍຄົນຢູ່ເພິ່ນຄອມເມັນມາວ່າ ຫ້ອງຂອງນ້ອງອາທາງເດ້ວ່າຊັ້ນ ບໍ່ມີບໍ່ເນາະ. ເຮືອນເກົ້າຕົ້ນພີ່ນ້ອງ ເຮືອນເສົາເກົ້າຕົ້ນນີ້ເຮັດສາມຫ້ອງບໍ່ໄດ້ເດ້ເນາະ. ຍອມເນາະ ອັນອ້າຍຊ່າງເນາະ ຍອມແຫຼະພີ່ນ້ອງເອີຍ ເຮັດສາມຫ້ອງນີ້ຍອມ ເຮັດບໍ່ໄດ້ເດີເນາະ. ມີແຕ່ສອງຫ້ອງພີ່ນ້ອງເອີຍ ຖ້າສາມຫ້ອງນີ້ຕ້ອງເປັນ 12 ຕົ້ນເນາະ 12 ເສົານີ້ໄດ້ ໄດ້ແຕ່ສອງຫ້ອງເດີພີ່ນ້ອງ. ຫ້ອງໂຕໜຶ່ງເປັນຫ້ອງໃຫຍ່ເນາະ ໃຫ້ເພິ່ນນອນນຳກັນນັ້ນແຫຼະ ເອົາຕູ້ເອົາຫຍັງຂັ້ນເອົາພີ່ນ້ອງເອີຍ ເອົາເສື້ອເອົາຜ້າແພຂັ້ນເອົາໄດ້ຢູ່ເນາະ. ເພາະວ່າໜຶ່ງມາ ນ້ອງໆເພິ່ນໃຫຍ່ແລ້ວກໍແຍກຍ້າຍກັນໄປມີຄອບຄົວເນາະ. ເຮືອນຫຼັງນີ້ກໍຊິໄດ້ຢູ່ແຕ່ພໍ່ແມ່ ແລ້ວກໍອີກຜູ້ໜຶ່ງເນາະ ຜູ້ໃດຊິດູລ້ຽງພໍ່ລ້ຽງແມ່ນະ ກໍເຮັດພໍຢູ່ວ່າຊັ້ນຊະພີ່ນ້ອງເອີຍເນາະ. ຖ້າຊິຄົບເບິດຄູ່ໆຄົນນີ້ແມ່ນຕ້ອງໃຫຍ່ນະ ຕ້ອງເປັນບ້ານ 12 ຕົ້ນພຸ້ນແຫຼະວ່າຊັ້ນຊະ. ເອີບ ເຮີ້ຍ ມາສ້າງໄດ້ບໍ່? ອ້າຍ ພີ່ນ້ອງເອີຍເນາະ ເບິ່ງບໍ່ໄດ້ເອົາອັນນັ້ນມາ ເອົາມາ ມາ ໂອ້ຍເນາະ ຊ່ອຍພໍ່ຊ່າງເພິ່ນແບກ ຄ່ອຍເດີ ຊຶບປຶບ ຫ້ອງໃສ? ຫ້ອງໂຕນັ້ນ ໂຕລຸ່ມ ນີ້ ເອີ ນີ້ຫົວ ເອົາຫົວເສົານີ້ ມາ ມາ ເຮົາຊິຫ້ອງມາ ຍໍໂລດ ຍໍໂລດ ເອີຍ ນີ້ຫ້ອງນີ້ເດີ ໂອເຄ ເອົາ ເອົາ ເດີ ບາກປີກກ່ອນ ເຢ້ ຕາໂຕ ມັນກໍຍັງໜາເຕີບຢູ່ເນາະ ໂຕທີ່ເຮົາບາກແລ້ວເນາະ. ໂດຍ ເອີ ໄດ້ຢູ່ ໄດ້ຢູ່ ປະມານ 5 ເຊັນ ພີ່ນ້ອງເອີຍ ໜາຢູ່. ໂອເຄ ໂຕນີ້ເອົາເປັນເສົາກາງ ເສົາຢູ່ກາງເອົາ ຮຶບ ໄມ້ໂຕນີ້ແຫຼະມັນຢາກເບົາເນາະ ໃຫຍ່ແຕ່ເບົາ ພີ່ນ້ອງ ໂຕນີ້ ແຕ່ວ່າຫຍາບຢູ່ ບາດມັນແຫ້ງນີ້ຫຍາບ ຕອກຕະປູເຮົາບໍ່ຢາກເຂົ້າພຸ້ນແຫຼະ. ຮຶບ ຖອດແບບຕອກແບບຖອດບໍ່ອອກ ໄມ້ ແມ່ນ ໜຽວ ແມ່ນ ຄຳຕອກຕະປູໃສ່ແລ້ວແມ່ນມັນຈູບເນາະ ເພິ່ນເອີ້ນເນາະ ມັນຈູບເຫຼັກ ໄມ້ໜຽວ ເບົາແຕ່ໜຽວ. ເຮືອນຫຼັງນີ້ຊິໃຫ້ພໍ່ຊ່າງເພິ່ນເທຖານກ່ອນພີ່ນ້ອງເອີຍ ຖານເສົາ ຕີນເສົາ ຕ້ອງໃຫ້ເພິ່ນເທພື້ນກ່ອນ ເພາະວ່າມີປ້າລຸງຫຼາຍຄົນວ່າເຫັນຫຼາຍຫຼັງບໍ່ເທຖານ ຢ້ານເຮືອນມັນເຊ ເວລາອັນດິນມັນຊຸດນັ້ນນະເນາະ. ຊິໃຫ້ພໍ່ຊ່າງເພິ່ນເທຖານລຸ່ມກ່ອນ ດຽວຊ່ວງເຢັນຊິຊື້ອັນວ່າປູນເນາະ ສອງສອບເນາະພໍ່ຊ່າງເນາະ ສອງສອບໄດ້ຢູ່ ໄດ້ເຮັດແລ້ວກະຢາກໃຫ້ມັນແຂງແກ່ງງົດງາມໄດ໋ພີ່ນ້ອງເອີຍເນາະ. ເນາະ ກະທາງບ່າວຈັນກະຊິໄດ້ໄປຊື້ຕະປູເນາະ ພໍ່ຊ່າງ ໃຫ້ພໍ່ຊ່າງໄລ່ຕະປູເດີ ເດີອ້າຍເດີ. ໄລ່ຕະປູວ່າມັນໃຊ້ຕະປູຫຍັງແດ່ ຊິໄດ້ຊື້ມາໄວ້ເລີຍພີ່ນ້ອງເອີຍ. ກະຊິຫັກລົບຄ່າຊື້ຕະປົງຕະປູອອກຫັ້ນແຫຼະເນາະ ກະຄືຊິຍັງຂາດຢູ່ເດີພີ່ນ້ອງເດີ ສຳລັບງົບໃນການເຮັດເຮືອນຫຼັງນີ້ ເພາະວ່າໜຶ່ງມາເຮົາກໍຕ້ອງຊະລໍເບິ່ງໄມ້ນີ້ເນາະ ໄມ້ມັນຊິພຽງຊິພໍບໍ່ ສອງມາກໍຕ້ອງພວກນັ້ນແຫຼະ ພວກປູນ ພວກບລັອກ ພວກສີລູກຕິ່ງນະ ພີ່ນ້ອງເອີຍເນາະ. ດຽວຕິດຕາມເບິ່ງນຳກັນເນາະ ດຽວບ່າວຈັນຊິເຮັດໄປນຳກ່ອນເນາະ ພີ່ນ້ອງເນາະ ເຮັດໄປນຳກ່ອນ ເບິ່ງໄປນຳກ່ອນວ່າມັນຂາດສ່ຳໃດ ເຫຼືອສ່ຳໃດ ເພາະວ່າຊິເວົ້າວ່າມັນພໍ ຊິເວົ້າວ່າມັນຍັງບໍ່ພໍກະຍັງປະເມີນບໍ່ໄດ້ ເພາະວ່າເຮັດເບິ່ງກ່ອນເນາະ. ອັນຊ່າງ ໄອ້ຊ່າງເຕ້ຍ ອັນຕະປູເຮືອນນ້ອງປັອບ ອັນມີຕະປູຫຍັງແດ່? ມີຕະປູ 10 ກັບ 8 ແນວລະແກັດເນາະ. ແມ່ນ ຕະປູ 6 ຕະປູຫົກ ແກັດໜຶ່ງບໍ່ ຫົກອະ? ແມ່ນ ຫົກແກັດໜຶ່ງ ແປດແກັດໜຶ່ງ 10 10 ແກັດໜຶ່ງ. ໂອເຄ ສາມແກັດເນາະ. ແມ່ນ ໂອເຄ ດຽວບ່າວຈັນຊິແລ່ນໄປຊື້ກ່ອນພີ່ນ້ອງເອີຍ ເພາະວ່າຊິໄດ້ຮູ້ວ່າມັນໃຊ້ເງິນໄປເທົ່າໃດເທົ່າໃດເນາະ ເພາະວ່າເມື່ອກີ້ນີ້ກະເບິດໄປ 540,000 ຊື້ບໍ່ລອງເນາະ ຊື້ນັອດນະ. ສ່ວນຊື້ຂອງຢູ່ຂອງກິນ ບ່າວຈັນບໍ່ໄດ້ໄລ່ເດີພີ່ນ້ອງເດີເນາະ ບໍ່ໄດ້ຫັກ ຊ່ອຍກັນເນາະ ເປັນພວກຊື້ນ້ຳຊື້ໃນ ບ່າວຈັນບໍ່ໄດ້ໄລ່ເນາະ ຊື້ເອັມລົງເອັມຮ້ອຍ ຊື້ເຄື່ອງກິນມາໃຫ້ຊ່າງເນາະ ບໍ່ໄດ້ໄລ່. ເອີບ ປັນເດ້. ນັ້ນແຫຼະ ແນວໃດທີ່ທາງບ່າວຈັນຊ່ອຍໄດ້ກໍຊ່ອຍນຳກັນພີ່ນ້ອງເອີຍເນາະ. ເອົາໂຕເກັບ ເນາະ ຕັດມາທາງນີ້ກ່ອນພີ່ນ້ອງເອີຍເນາະ ມາເບິ່ງນ້ອງທິງເພິ່ນກ່ອນ ບຸກຜູ້ດຽວທາງນີ້. ປາດໂທ້ ຍັງບໍ່ແລ້ວເດ້ທາງນີ້ພີ່ນ້ອງເອີຍເນາະ. ແຕ່ກະໃກ້ແລ້ວລະເນາະ ມື້ນີ້ເບິດມື້ ມື້ອື່ນອີກເບິດມື້ນີ້ນະ ຊິແລ້ວຢູ່ດອກ ນ້ອງທິງເນາະ. ອໍ ເອົາ ຄ່ອຍໆເຮັດໄປ ດຽວອ້າຍຊິມາເບິ່ງນຳເນາະ ເພາະວ່າມັນກະເລິກສົມຄວນພີ່ນ້ອງເອີຍ. ຕ້ອງມີຄົນຍູ້ຄົນໜຶ່ງເນາະ ສ່ວນນຳຍູ້ນຳບໍ່ໄຫວເດ້ພີ່ນ້ອງເອີຍ. ນີ້ ໂອ້ ລະວັງ ລະວັງ ມັນຢາກໂລມນີ້. ຍັງແຕ່ຫະຕົວນີ້ໜ້ອຍໜຶ່ງນີ້. ໂອເຄ ພີ່ນ້ອງເອີຍ ອໍ ໂທ້ ເລິກເດີເນາະ. ຍູ້ໄວ້ແຖວນັ້ນກໍໄດ້ແລ້ວພີ່ນ້ອງເອີຍ. ເບິ່ງກ່ອນ ໃຫ້ນ້ອງເພິ່ນເອົາເຂົ້ານີ້ ແລ້ວກະໜັກເບົາ ໜັກເອົາເບົາສູ້ພີ່ນ້ອງເອີຍເນາະ. ນ້ອງເພິ່ນບໍ່ໄດ້ຕິງານນ້ອຍ ບໍ່ໄດ້ຕິງານໃຫຍ່ເນາະ. ແນວໃດທີ່ເປັນເງິນເປັນຄຳ ນ້ອງເພິ່ນເຮັດເບິດພີ່ນ້ອງເອີຍເນາະ. ອັນນີ້ນ້ອງເພິ່ນກໍບໍ່ໄດ້ບົ່ງລາຄາມາເດີພີ່ນ້ອງເນາະ. ຈັ່ງໃດແມ່ເພິ່ນເອົາໃຫ້ເທົ່າໃດ ນ້ອງເພິ່ນກໍເອົາ. ນ້ອງເພິ່ນບໍ່ໄດ້ວ່າຢາກຕິວ່າໜ້ອຍວ່າຫຼາຍ ວ່າຊັ້ນຊະ ສຳລັບນ້ອງທິງເພິ່ນນີ້. ແລະ ທາງນີ້ກໍຫະມາໜ້ອຍໜຶ່ງນີ້ພີ່ນ້ອງ ຫະນີ້ ຫະມາໜ້ອຍໜຶ່ງ ແລ້ວກໍ ໃສ່ຊວດພຸ້ນ ແລ້ວກໍຄ່ອຍເຮັດໄປ ດຽວອ້າຍຊິມາເບິ່ງນຳດອກ. ເນາະ ໂອ້ ເບິ່ງພີ່ນ້ອງເນາະ ໃຫ້ນ້ອງທິງເພິ່ນເຮັດຜູ້ດຽວຊະ. ງານໜັກຊ້ຳພີ່ນ້ອງ ຄ່ອຍເຮັດໄປເດີນ້ອງເດີ. ຄ່ອຍເຮັດໄປ. ໃສນ້ອງ ບໍ່ໄດ້ມາຢ້ຽມເບິ່ງເພິ່ນແຕ່ດົນໃດ໋ນີ້ພີ່ນ້ອງເອີຍເນາະ. ສຳລັບແມ່ນ້ອງຫົວຫຍອງເພິ່ນນີ້ ໃສຂະໜົມກິນນຳແດ່ ມາແຕ່ຫາເງິນໃໝ່ນະ. ສະບາຍດີເດີເນາະ ສະບາຍດີ. ໄດ້ເງິນຢູ່ບໍ່ເອື້ອຍ? ບໍ່ ບໍ່ມີເງິນ. ຮະ? ມີແຕ່ເຂົ້າ. ໄດ້ແຕ່ເຂົ້າບໍ່? ໂດຍ. ໄປເຮັດງານຫຍັງມານີ້? ໄປເສຍຫຍ້າ. ໄປເສຍຫຍ້າ. ໂດຍ. ເສຍຫຍ້າໄຮ່ເພິ່ນບໍ່? ແບບ ແມ່ນ ຫຍ້າແບບໃດ ແບບນາບໍ່? ແມ່ນ. ອໍ ເພິ່ນຈ້າງແບບໃດ ເປັນມື້ບໍ່ເອື້ອຍ? ຈ້າງມື້ລະ 150,000. ເນາະ ໄປຈັກມື້ກໍບໍ່ເຫັນລາວເຫິງເຕີບເດ້ພີ່ນ້ອງເອີຍເນາະ. ໄປເຈັດມື້. ໄດ້ເຂົ້າຈັກກະສອບ? ໄດ້ສອບໜຶ່ງ. ໄດ້ເຂົ້າສອບໜຶ່ງເນາະ. ມາແລ້ວໄດ້ເຫັນເຮືອນລອງລາງຫາຍໄປເນາະ ຕົກໃຈບໍ່? ຕົກໃຈ. ໂອ້ ມາແລ້ວບໍ່ເຫັນເຮືອນລາວແລ້ວວ່າ ພີ່ນ້ອງເອີຍ ກຳລັງຊິເຮັດເຮືອນໃຫ້ເພິ່ນ ກໍຊິສ່ຳເຮືອນເຈົ້ານີ້ແຫຼະ. ດີໃຈນຳເພິ່ນເນາະ ໄດ້ເຮືອນຢູ່ເຮືອນໃໝ່. ລະຫວ່າງນີ້ກະໃຫ້ນ້ອງເພິ່ນມານອນນຳນີ້ເດີ. ເພິ່ນມານອນນຳຢູ່ບໍ່? ແຕ່ກີ້ລະເຮົາໃຫ້ນອນຢູ່ ແຕ່ລາວບໍ່ໄດ້ນອນ. ບັດນີ້ເພິ່ນມ້າງເຮືອນແລ້ວກໍຈຳເປັນແດ່ເນາະ ມານອນກ່ອນ ສາມເຮືອນແລ້ວ. ຄັນເຮືອນແລ້ວກະ ເຈົ້າອັນມີຫຼາຍຄົນກໍເຈົ້າໄປນອນນຳລາວເດີ. ໃສວ່າໝູ່ເຈົ້າອີກຜູ້ໜຶ່ງເດ້? ໝູ່ ບໍ່ໄດ້ມາບໍ່? ນ້ອງເພິ່ນຊື່ຫຍັງກ່ອນ ນ້ອງອີກຄົນໜຶ່ງ? ນ້ອງໄທ. ນ້ອງໄທ. ນ້ອງໄທ ລາວຢູ່ປ່າ. ເຮືອນລາວຢູ່ປ່າບໍ່? ພີ່ນ້ອງເອີຍເນາະ ກະເຫັນທາງນ້ອງອັນ ຫຼັງເພິ່ນບອກຢູ່ເນາະວ່ານ້ອງໝູ່ເພິ່ນມີຄົນໜຶ່ງ ເຮືອນລາວກະຫຼັງນ້ອຍໆ ວ່າຊັ້ນ ຢູ່ປ່າພຸ້ນເນາະ. ເພິ່ນຢູ່ກັນຈັກຄົນກໍນ້ອງ ຢູ່ເຮືອນ? ຢູ່ແຕ່ລະສີ່ຄົນ ຫ້າຄົນ. ພໍ່ແມ່ເພິ່ນຍັງ ກໍຍັງຢູ່ນຳກັນເບິດເນາະ. ເຂົ້າໄປໃນພຸ້ນແຫຼະພີ່ນ້ອງເອີຍເນາະ. ຄືໄປຢູ່ໄກແທ້ລາວຜູ້ດຽວລາວເນາະ. ລາວໄປເຮັດ ຮະ? ລາວໃຫ້ຢູ່ເຂດບ້ານນີ້. ອໍ ລາວບໍ່ຢາກຢູ່ບ້ານນີ້. ແມ່ນ. ເພິ່ນກໍເລີຍໄປຢູ່ພຸ້ນ. ແມ່ນ ຮູ້ຄືກັນ ບໍ່ຮູ້ ເນາະ. ຮູ້ແຕ່ວ່າເຂົາຢູ່ໃນປ່າ. ຮົກບໍ່? ເຮືອນລາວຫຼັງໃຫຍ່ບໍ່? ບໍ່ໄດ້ໃຫຍ່ ແຕ່ວ່າອັນນັ້ນມີສະອາດ. ອໍ ເພິ່ນແບບວ່າເຮັດແໜ້ນໜາເນາະ. ໂດຍ. ຫຼັງນ້ອຍຢູ່ແຕ່ວ່າແໜ້ນເນາະ. ດຽວສັກມື້ກ່ອນຊິໃຫ້ນ້ອງເພິ່ນພາເຂົ້າໄປເບິ່ງກ່ອນພີ່ນ້ອງ ໝູ່ເພິ່ນອີກຄົນໜຶ່ງຢູ່ໃນປ່າພຸ້ນວ່າຊັ້ນ ຄືໄປຢູ່ຜູ້ດຽວແທ້ເນາະ. ຢູ່ນຳລາວກັນເລີຍ. ຍັງດິນລາວຢູ່ພຸ້ນເນາະ. ໂດຍ ເຂົາກໍມາຫຼິ້ນຢູ່ ທີ່ສອງຄົນຫົວຫຍອງແລ້ວມັກໄປຫຼິ້ນ. ນ້ອງຫົວຫຍອງບໍ່ໄດ້ຂາຍໜໍ່ໄມ້ບໍ່ມື້ນີ້? ບໍ່ມີໜໍ່ໄມ້ຂາຍມື້ນີ້. ໂອ້ ພີ່ນ້ອງເອີຍເນາະ. ໂອ້ຍ ມື້ກ່ອນນັ້ນບໍ່ມີໃຜຢູ່ ຂ້ອຍມາຢູ່ເຮືອນເຈົ້າມື້ນະ ພາໝູ່ຂຶ້ນໄປເຕັມເຮືອນເລີຍ. ມາເປື້ອນຊ້ຳຕາລ່າງກະ ວ້າ ນີ້ຂຸດຄອງມາເດີນ້ອງເດີ. ນ້ອງຫົວຫຍອງເດີ ນີ້ໆ ຂຸດໄວ້ບໍ່ໃຫ້ມັນ ນ້ຳມັນເຂົ້າມາ. ນີ້ນ້ຳມັນມາແຕ່ພຸ້ນພີ່ນ້ອງເອີຍເນາະ ຊັດເຂົ້າມາຕາລ່າງເຮືອນລາວ. ນີ້ຂຸດຈະຄອງນີ້ພີ່ນ້ອງເອີຍ ນີ້ຂຸດຄອງນີ້ຕັນໄວ້ ໃຫ້ມັນໄປພຸ້ນນ້ຳ ບໍ່ໃຫ້ມັນເຂົ້າຕາລ່າງ ເປື້ອນເດ້ເນາະ. ລາວຈູ່ໄຟຢູ່ນີ້ບາດນີ້ພີ່ນ້ອງເອີຍເນາະ. ລາວບໍ່ໄດ້ຈູ່ໄຟຢູ່ເຮືອນຫຼັງນ້ອຍນັ້ນແລ້ວ ມັນເພແລ້ວ ກໍເລີຍຈູ່ຢູ່ຕາລ່າງ. ອູດບໍ່ເວົ້າແລ້ວອັນນີ້ພີ່ນ້ອງເອີຍເນາະ. ວິວງາມເນາະ. ມື້ໃດຝົນຕົກກໍຊິມາຊົນນຳລາວນີ້ແຫຼະ ຢູ່ນີ້ແຫຼະພີ່ນ້ອງເອີຍ ນັ່ງຄອຍທາງເນາະ. ໂອ້ ອາກາດຮ້ອນມື້ນີ້ພີ່ນ້ອງເອີຍ ແດດແຈດຈ້າຢູ່ເນາະ. ປະມານວັນພຸດເດີ ໄປເຮັດກິນຊ່ອຍນ້ອງລັງເດີ. ໂດຍ ຊິຍໍເຮືອນເພິ່ນມື້ນັ້ນເດີ. ຄັນແມ່ລາວບອກກໍໄປເຮັດຊ່ອຍ. ເຮົາບອກນີ້ແຫຼະ ແລ້ວແມ່ລາວບໍ່ບອກກໍຢ່າລາວແຫຼະ ເຮົາບອກແຫຼະເນາະ. ພີ່ນ້ອງເອີຍເນາະ ໄປຈັບໄປຍໍນຳກັນພີ່ນ້ອງເອີຍ. ຍໍເຮືອນເນາະ ປະມານວັນທີ 19 ເນາະ ວັນທີ 19 ແຫຼະເລກງາມ ຈະໄດ້ກ້າວໜ້າກ້າວໄປເລື້ອຍໆ ພີ່ນ້ອງເອີຍ. ເພາະວ່າວັນທີ 19 ກໍຫຼັງຈາກຍໍບ້ານເຮົາເຮືອນ ແລ້ວກໍທາງບ່າວຈັນຊິກັບບ້ານກ່ອນເນາະ ກັບບ້ານແລ້ວກໍຊິຂຶ້ນໄປທາງອັນທ່າແຂກເນາະ ເພິ່ນເອີ້ນເນາະ ຂຶ້ນທາງທ່າແຂກ ແລ້ວກໍຊິໜຶ້ງເຂົ້າບໍ່? ໄປແຈກເຂົ້າແຈກຂອງກ່ອນ ວ່າຊັ້ນຊະ. ໄປຊັ້ນ ດຽວໄປເບິ່ງຊ້າງກ່ອນເນາະ. ດຽວຊິມາດິນນຳໃໝ່ເດີ. ມີແຕ່ຜູ້ຍິງເຮືອນຫຼັງນີ້ພີ່ນ້ອງເອີຍເນາະ. ໂອ້ ອ່ະເນາະ ເລີ່ມເປັນງາມ ເລີ່ມເປັນງິ້ມແລ້ວບາດນີ້ພີ່ນ້ອງເອີຍ. ຮ້ອນແດດ ຮ້ອນແດດເນາະ ບາດແດດກໍໄດ້ ໂພດໂພ ບາດຝົນກໍຝົນ ບາດແດດກໍແດດ. ເປັນຂັ້ນຕອນສຳຄັນໂຕນີ້ ບາກເສົາ ເປັນເສົາຕໍ່ເດີພີ່ນ້ອງເນາະ ເສົາປະກົບ ເສົາປະກົບກັນເພື່ອຄວາມແໜ້ນໜາ ບໍ່ໄດ້ແມ່ນເສົາຕັ້ງເນາະ ເພາະວ່າເຮືອນລາວມັນຢູ່ຈຸດສູງ ຢ້ານລົມພັດໄປ ກໍເລີຍເອົາເສົາຕໍ່ເອົາ. ເດ້ ຍັງໜາຢູ່ເດ້ພີ່ນ້ອງເນາະ. ກໍບໍ່ແມ່ນວ່າມັນຍັງບາງປານໃດ ຍັງໜາຢູ່. ຍັງຕໍ່ຕົວນັ້ນຍັງອອກບໍ່ໄດ້ເນາະ ອັນນັ້ນເນາະ ພາກັນດຶງອອກບໍ່ແມ່ນງ່າຍໄດ໋ຫັ້ນພີ່ນ້ອງເອີຍ. ໜັກ ເສົາໄມ້ໂບລານ ເສົາເອກເດ້ນະພີ່ນ້ອງເອີຍ ຍັງເອົາລົງບໍ່ໄດ້ຢູ່. ໄປຊະພີ່ນ້ອງເນາະ ຄລິບນີ້ກໍຂໍໂຕອີກກ່ອນ ໄປຊື້ອຸປະກອນມາໃຫ້ຊ່າງກ່ອນພີ່ນ້ອງ ເປັນຕະປູ 8 ຕະປູ 6 ຕະປູ 10 ແລ້ວກໍປູນສອງກະສອບເນາະພີ່ນ້ອງເນາະ. ໄປເນາະ ໄປຫາຊື້ມາກ່ອນ ຢ້ານຝົນຕົກເດ້ພີ່ນ້ອງເອີຍເນາະ. ປູນນີ້ກໍປະໄວ້ນີ້ແຂງແລ້ວເດ້ ຫ້າມຖືກຝົນນີ້ ໂອ້ຍເນາະ. ໄປພີ່ນ້ອງເນາະ ຂອບອົກຂອບໃຈ ຂອບພະຄຸນຫຼາຍໆ ຄລິບນີ້ພີ່ນ້ອງເອີຍເນາະ. ເຈີກັນໃໝ່ອີກແລ້ວກັນຄລິບໜ້າເດີເນາະ. ຄລິບນີ້ສຳບາຍດີພີ່ນ້ອງເອີຍ.